ມື້ນີ້ກໍມາພົບກັບເລື່ອງເລົ່າຝົນຟ້າອາກາດນັ້ນແຫຼະ. ເຮົາຈະພາທຸກໆຄົນມາເບິ່ງກ່ຽວກັບສະພາບອາກາດສິ່ງແວດລ້ອມ ອະໄລທຳໄມຝົນຈະມາ ຟ້າຈະຖ້ວມ ນ້ຳຈະຖ້ວມ ອະໄລທຳໄມເນາະ. ໂອເຄ ເຮົາກໍຈະໄປເບິ່ງລາຍງານກັນເລີຍ. ທຸກຄົນ ມື້ນີ້ນີ້ ເຮົາແມ່ນນາງວາສະໜາ ປະຈິດ ຣີວິວລາຍງານຖ່າຍທອດສົດຈາກຝົນຟ້າອາກາດເນາະ ໄດ້ເນື່ອງວ່າ ມື້ນີ້ວັນທີ 14 ເດືອນ 5 ປີ 2017 ຈະມີລົມພາຍຸເຂົ້າຢ່າງຮ້າຍແຮງ ແລະ ໜ້າບ້ານເຮົາກໍໄດ້ມີລົມພາຍຸພັດກະໜ່ຳເຂົ້າມາ, ໄດ້ຍິນວ່າພາຍຸກຳລັງຊິເຂົ້າເນາະ ແລະ ຟ້າມັນກໍຈະມືດມົນດຳເນາະ, ກໍເຕືອນໄພໄວ້ວ່າ ຝົນຟ້າອາກາດມັນ ຝົນນີ້ກຳລັງຈະຕົກເນາະ ແລະ ດຽວນີ້ທຸກໆຄົນຕ້ອງຕຽມຕົວຕຽມໃຈ ອອກແຮງງານກວາດໜ້າບ້ານ ເພາະວ່າມັນຈະມີເສດໃບໄມ້ປິວຂະຫຍະຂະຫຍາຍຕາມໜ້າບ້ານເຊັ່ນນີ້ນັ້ນເອງເນາະ. ໂອເຄ ເຮົາກໍຈະໄປເບິ່ງລາຍງານສົດຈາກນາງທິບສຸດາກັນເລີຍ. ທຸກຄົນ ເຮົາຄືນາງທິບສຸດານັ້ນເອງ. ມື້ນີ້ເຮົາກໍຈະມາລາຍງານທອດສົດກັບລາຍການນີ້ເລີຍເນາະ. ຝົນຟ້າອາກາດເລີ່ມຈະບໍ່ເປັນໃຈ ເພາະເຮົາເອົາໂທລະສັບອອກມາຖ່າຍ. ມື້ນີ້ເຫັນໄດ້ຊັດວ່າລົມປິວແຮງນັ້ນເອງ ແລະ ເຮົາບໍ່ຕ້ອງສົນໃຈເນາະ, ຝົນກຳລັງຈະຕົກ ເບິ່ງໄດ້ຈາກຟ້ານັ້ນເອງເນາະ. ດຽວເຮົາຈະໄປຊົມທ້ອງຟ້າ ແລະ ຟ້າລົມກັນເລີຍ. ເຕືອນໄພວ່າຈະມີພາຍຸເຂົ້າໃນບໍ່ຊ້າ. ລົມພາຍຸພັດກະໜ່ຳ ແລະ ສັງກະສີພັດກະໜ່ຳ ດູຈາກທ້ອງຟ້າບໍ່ຄ່ອຍເປັນໃຈ. ນີ້ເລີຍ ຝົນເມກຄຶ້ມຄຣາມກຳລັງຈະມາ, ໃບໄມ້ກຳລັງຈະມາ, ຊ່ວງອອກແຮງງານໃກ້ເຂົ້າມາແລ້ວເດີ້ທຸກໆຄົນ. ກໍເພາະວ່າເສດໃບໄມ້ກະຈັດກະຈາຍທົ່ວໄປເນາະ. ຈົບລາຍງານຈາກນາງທິບສຸດາ. ຝົນຕົກແຮງ. ມີແຕ່ໝານ້ອຍມີບ່ອນຫຼົບຝົນ.